ສະບາຍດີພີ່ນ້ອງແຟນເພຈ ແລະກໍເພື່ອນທາງຊ່ອງຢູທູບ ຕິກຕັອກ ສະຕໍຣີເນາະ ບໍ່ວ່າຈະເປັນທາງເພຈໄລພີ່ນ້ອງ ມາແຕ່ຫາເຫັດບົງ ເຫັດບົດ ແລ້ວກໍເຫັດທຸກໆຊະນິດພີ່ນ້ອງ ແລ້ວກໍໄຕ່ຕາມເສັ້ນທາງນີ້ແຫຼະພີ່ນ້ອງເອີຍ ເສັ້ນທາງຍຸດທະສາດ ເສັ້ນທາງເກົ່າ ເສັ້ນທາງຂອງຝຣັ່ງແຕ່ກີ້ ຊື່ເປັນຊື່ພີ່ນ້ອງ ອິງຕິງຢູ່ທາງຕາເວັນອອກນີ້ ລ້ຽວໄປທາງຕາເວັນຕົກ ລົງໄປທາງພຸ້ນແຫຼະ ສະໜາມໄຊ ບ້ານດວງ ໂພນທອງ ບ້ານດວງ ແລ້ວກໍບ້ານລຳບູ ໄປພຸ້ນແຫຼະ ບຶງຊ້າງ ເມືອງຊົນພຸ້ນແຫຼະ ຕາເວັນຕົກພີ່ນ້ອງ ຕິງຊື່ເປັນຊື່ພີ່ນ້ອງ. ເສັ້ນທາງນີ້ກໍບຸກເບີກໃນປີ 2025 ພີ່ນ້ອງ ເນື່ອງມາຈາກທຶນລວມຂອງປະຊາຊົນພີ່ນ້ອງ ລະດົມເຜີຍແຜ່ ນຳໜ້າໂດຍທາງຍາທ່ານຍອດ ເປັນເຈົ້າອະທິການວັດຕັງຫວາຍໂຄກພີ່ນ້ອງ ໃນປີກາຍ ກໍຖືວ່າເສັ້ນທາງໂຕນີ້ຊື່ ປີນີ້ກໍຊິເລີ່ມຕໍ່ອີກພີ່ນ້ອງ ກໍຈັກຊິຮອດໃສ ແລ້ວໄຮ່ແລ້ວນານີ້ກໍຊິໄດ້ເຮັດຕໍ່ແຫຼະພີ່ນ້ອງເອີຍ. ອິງຕິງຢູ່ພີ່ນ້ອງ ໂອ້ຍ ຖືວ່າຂ້າພະເຈົ້າກໍໄດ້ນຳໜ້າໝູ່ບ້ານນີ້ແຫຼະ. ຈົບຄລິບ ບາຍບາຍ. ແລ້ວກໍທາງນາຍບ້ານຫົງທອງ ແລ້ວກໍທ່ານບຸນທ່ຽງ.